າຍຄົນທີ່ມີບັນຫາວ່າ ຢູ່ໃນສະພາບແວດລ້ອມທີ່ບໍ່ດີນະ, ເຮົາຢາກຈະເປັນຄົນດີ, ເຮົາຢາກຈະເຮັດຄວາມດີ, ເຮົາຢາກຈະເປັນຄົນຄິດບວກ, ຄິດແຕ່ສິ່ງທີ່ດີ, ແຕ່ວ່າໄອ້ສະພາບແວດລ້ອມມັນມີຜົນຕໍ່ໂຕເຮົາ, ສະພາບແວດລ້ອມມັນເຮັດໃຫ້ເຮົາບໍ່ສາມາດທີ່ຈະເປັນຄົນຄິດບວກ, ຄິດດີ, ທຳດີ, ເວົ້າດີຫຍັງໄດ້ເລີຍ, ເພາະວ່າເຮົາເຈີແຕ່ສິ່ງທີ່ບໍ່ດີຢູ່ອ້ອມຂ້າງໄປໝົດຊີ້ນະ. ອັນນີ້ເປັນບັນຫາຂອງຫຼາຍໆຄົນເລີຍ. ແລ້ວຖາມວ່າສະພາບແວດລ້ອມມັນມີຜົນຕໍ່ພຶດຕິກຳຂອງມະນຸດບໍ່? ມີແນ່ນອນ. ສະພາບແວດລ້ອມເປັນໂລກພາຍນອກ, ສິ່ງຕ່າງໆມີຜົນໃນເມື່ອໂລກພາຍໃນເຮົາອ່ອນແອ. ອັນນີ້ສຳຄັນເລີຍ, ຖ້າຜູ້ໃດເປັນຄົນອ່ອນແອ, ຖ້າໃຜເປັນຄົນທີ່ມັກເຮັດຕາມສິ່ງພາຍນອກ, ມັກເຮັດຕາມຄົນອື່ນ, ມັກເຮັດຕາມສຽງຄົນອື່ນທີ່ບອກວ່າອັນນັ້ນມັນດີ, ມັນຮິດ, ມັນຫຍັງກັນ. ເອົາງ່າຍໆ ຄົນທີ່ພະຍາຍາມຕ້ອງການການຍອມຮັບຈາກຄົນອື່ນໂດຍທີ່ບໍ່ມີຈຸດຢືນນັ້ນ, ສະພາບແວດລ້ອມຈະມີຜົນໃນການກຳນົດຊີວິດເຂົາຫຼາຍທີ່ສຸດ. ເພາະວ່າຫຍັງ? ເພາະວ່າເຂົາຕ້ອງການການຍອມຮັບຈາກຄົນອ້ອມຂ້າງ. ໃນເມື່ອເປັນແບບນັ້ນແລ້ວ, ຖ້າຄົນອ້ອມຂ້າງເຕັມໄປດ້ວຍຄົນບໍ່ດີເດ້, ບາດນີ້ເຮົາຕ້ອງເຮັດໃນສິ່ງທີ່ບໍ່ດີເພື່ອໃຫ້ເຂົາຍອມຮັບບໍ? ຫຼືວ່າຄ່ານິຍົມຂອງຄົນອ້ອມຂ້າງເຂົາ, ຄ່ານິຍົມເຂົາໄປໃນທາງທີ່ຜິດພ້ຽນເດ້, ບາດນີ້ເຮົາຕ້ອງຍອມຮັບ, ເຮົາຕ້ອງເຮັດແບບນັ້ນໃຫ້ເຂົາຍອມຮັບບໍ? ຊຶ່ງສິ່ງເຫຼົ່ານີ້ບໍ່ຈຳເປັນ ແລະ ສິ່ງເຫຼົ່ານີ້ເປັນສິ່ງທີ່ເຮົາສາມາດທີ່ຈະຈັດການຄວບຄຸມໄດ້ໃນຕົວເຮົາເອງ. ເຮົາສາມາດສະທ້ອນໂລກພາຍໃນຂອງເຮົານີ້ອອກມາເປັນແສງສະຫວ່າງໃຫ້ແກ່ຄົນອື່ນໄດ້. ເຮົາຈະເຮັດໄດ້ແນວໃດ? ມື້ນີ້ເຮົາມີສາມວິທີ, ສາມວິທີງ່າຍໆເລີຍທີ່ຈະມາຈັດການກັບສະພາບແວດລ້ອມຄົນຕ່າງໆທີ່ຢູ່ລອບຕົວເຮົາ ທີ່ເຕັມໄປດ້ວຍສິ່ງທີ່ບໍ່ດີ, ເຕັມໄປດ້ວຍພະລັງງານດ້ານລົບ. ເວົ້າວ່າພະລັງງານດ້ານລົບອີກແລ້ວ. ຫວັງວ່າຈະບໍ່ມີພະລັງງານບາງຢ່າງ. ໂອເຄ, ເຮົາບໍ່ໄດ້ມາໃນລາຍການຄົນອວດຜີເນາະ. ເຄັດລັບທີໜຶ່ງຄືຫຍັງ? ເຮົາຕ້ອງຕັ້ງເປົ້າໝາຍໄວ້ເລີຍວ່າເຮົາຈະໂຟກັສດ້ານໃດ. ແນ່ນອນວ່າເຮົາຄວບຄຸມບໍ່ໄດ້ດອກສິ່ງພາຍນອກເຮົາ, ເຮົາຄວບຄຸມຄົນອື່ນບໍ່ໄດ້, ຄວບຄຸມຄວາມຄິດຄົນອື່ນ, ການກະທຳ, ຄຳເວົ້າຄົນອື່ນບໍ່ໄດ້. ສະພາບແວດລ້ອມມັນເປັນສິ່ງທີ່ມັນເກີດຂຶ້ນໂດຍການກະທຳຂອງຄົນອື່ນ ແລະ ຕົວເຮົາ. ບາງຄັ້ງຕົວເຮົາກໍມີສ່ວນ. ນັ້ນແຫຼະ, ເຮົາບໍ່ສາມາດທີ່ຈະຄວບຄຸມສິ່ງເຫຼົ່ານັ້ນ ເພາະມັນຢູ່ນອກເໜືອການຄວບຄຸມຂອງເຮົາ. ອັນນີ້ສຳຄັນເລີຍ. ແຕ່ຖ້າເຮົາໄປໃຫ້ຄວາມສຳຄັນກັບສິ່ງເຫຼົ່ານັ້ນວ່າ ໂອເຄ, ຂ້ອຍຈະເປັນຄົນດີກໍຕໍ່ເມື່ອສະພາບແວດລ້ອມພ້ອມເອື້ອອຳນວຍ, ຄົນອື່ນຕ້ອງເປັນຄົນດີກ່ອນ. ຖ້າເຮົາລໍຖ້າແບບນີ້ ເຮົາຈະບໍ່ສາມາດທີ່ຈະເປັນຄົນເດີມທີ່ດີຂຶ້ນໄດ້ ແມ່ນບໍ່ລະ? ນັ້ນແຫຼະ, ເຮົາເລີ່ມຈາກຕົວເຮົາເອງ. ເລີ່ມຈາກຕົວເຮົາເອງ ໝາຍຄວາມວ່າ ເຮົາຕັ້ງເປົ້າໝາຍໄວ້ເລີຍວ່າເຮົາຈະໂຟກັສ, ເຮົາຈະໂຟກັສ, ເຮົາຈະໃສ່ໃຈແຕ່ສິ່ງທີ່ມັນດີໆເທົ່ານັ້ນ, ບໍ່ວ່າຈະໃນຕົວບຸກຄົນ. ແນ່ນອນວ່າເຂົາອາດຈະບໍ່ແມ່ນຄົນທີ່ດີທີ່ເພີເຟັກໄປທຸກຢ່າງ, ແຕ່ຖ້າເຮົາຕັ້ງເປົ້າໄວ້ວ່າ ໂອເຄ, ເຮົາສັ່ງສະໝອງເຮົາເລີຍວ່າ ໄອ້ຄົນຄົນນີ້ຢາກໄດ້ສິ່ງທີ່ດີຂອງມັນນີ້ນະ ໃນສະພາບແວດລ້ອມເຫຼົ່ານີ້ນະ. ເຮົາຕັ້ງໄວ້ແບບນີ້ເລີຍ ແລ້ວເຮົາຈະເຫັນແຕ່ຂໍ້ດີຂອງເຂົາ, ແຕ່ຂໍ້ດີຂອງສະພາບແວດລ້ອມທີ່ເຮົາຢູ່. ເຮົາຈະເລີ່ມປ່ອຍວາງ, ເລີ່ມໃຫ້ອະໄພ, ເລີ່ມໃຈເຢັນກັບສິ່ງທີ່ເຮົາບໍ່ຄ່ອຍຈະພໍໃຈປານໃດ. ວິທີການງ່າຍໆໃນການໂຟກັສເລີຍ, ເຮົາອາດຈະຄວບຄຸມຄວາມຄິດເຮົາຍາກ, ແຕ່ມະນຸດສາມາດທີ່ຈະຫຼອກສະໝອງ, ຫຼອກຄວາມຄິດຂອງຕົນເອງໄດ້ດ້ວຍພາສາກາຍ. ພາສາກາຍໃນທີ່ນີ້ ເຮົາສາມາດທີ່ຈະໃຊ້ການສື່ສານດ້ວຍປາກ ແລະ ການສື່ສານດ້ວຍການລົງມືທຳ. ການລົງມືທຳ ບາງຄົນວ່າ ເອີຍ ຈະຕ້ອງໄປເຮັດເອົາອົກເອົາໃຈຄົນນັ້ນຄົນນີ້ບໍ? ບໍ່ຈຳເປັນເລີຍກໍໄດ້, ຖ້າຢ້ານເມື່ອຍ. ເຮົາສາມາດທີ່ຈະເອົາໝິກເອົາເຈ້ຍມາຂຽນຂໍ້ດີຂອງຄົນເຫຼົ່ານັ້ນ, ຂໍ້ດີຂອງລາຍຊື່ມາ, ລາຍຊື່ຄົນນັ້ນ ທ້າວ ກ ທ້າວ ຂ ທ້າວ ເອ ທ້າວ ບີ ຫຍັງຕ່າງໆ ແລະກະສະຖານະການຕ່າງໆ ແລະກະສະພາບແວດລ້ອມເຫຼົ່ານັ້ນ ວ່າມີຂໍ້ດີໃດແດ່ທີ່ເຮົາສາມາດທີ່ຈະເວົ້າເຖິງໃຫ້ຄົນອື່ນຮູ້ ທີ່ຈະຂອບໃຈສິ່ງເຫຼົ່ານັ້ນ. ດັ່ງນັ້ນແລ້ວ ໄອ້ຄົນທີ່ເຮົາຄິດວ່າມັນບໍ່ດີທັງຫຼາຍນະ ເຮົາສາມາດທີ່ຈະເຫັນຂໍ້ດີໂດຍການທີ່ວ່າເຮົາມາສຳຫຼວດຈິງໆ ແລ້ວກະຂຽນໆໆອອກມາ ແລ້ວກະວົງເລັບລົງທ້າຍວ່າ ເອີຍ ຂອບໃຈໃນສິ່ງທີ່ດີເຫຼົ່ານີ້ໃນຕົວບຸກຄົນອື່ນ. ແລ້ວເຮົາອ່ານເລື້ອຍໆ ເຮົາເວົ້າເຖິງເລື້ອຍໆ ແຕ່ສິ່ງທີ່ດີໆໃນຕົວເຂົາ ໃນສະພາບແວດລ້ອມຂອງເຂົາ, ຂ້ອຍກ້າກາຣັນຕີເລີຍວ່າ ສິ່ງດີໆເຫຼົ່ານັ້ນມັນຈະເຕີບໂຕຂຶ້ນ ຖ້າເຂົາຮັບຮູ້. ດັ່ງນັ້ນແລ້ວ ຖ້າເຮົາໂຟກັສແຕ່ເລື່ອງດີໆ ເລື່ອງດີໆ ເຮົາຈະສະທ້ອນອອກມາຜ່ານຄຳເວົ້າ ແລະ ການກະທຳຂອງເຮົາ. ອັນນີ້ສຳຄັນ. ແລ້ວຄົນອື່ນຈະເຫັນເຮົາເປັນແບບຢ່າງ ເພາະເຮົາບໍ່ຕ້ອງໄປຫວັ່ນໄຫວກັບສິ່ງເຫຼົ່ານັ້ນ. ໂອເຄ ຄົນອື່ນອາດຈະແນມເຫັນວ່າ ເຮີ້ຍ ສະຖານະການແບບນີ້ ເຮົາຈະເປັນຄົນດີແນວໃດ? ເຮົາຈະ ເຮົາຈະມີຄວາມສຸກໄດ້ແນວໃດ? ແຕ່ຖ້າເຮົາເປັນຄົນໜຶ່ງທີ່ເຮົາຢູ່ໄດ້ໂດຍທີ່ບໍ່ສະທົກສະທ້ານຕໍ່ສະຖານະການເຫຼົ່ານັ້ນເລີຍ ເຮົາເປັນຄົນ proactive ເຮົາເປັນຄົນທີ່ເຂັ້ມແຂງ ເຮົາເປັນຄົນທີ່ເລີ່ມລົງມືໄປເລີຍໃນສິ່ງທີ່ເຮົາສາມາດຄວບຄຸມໄດ້ ເຮົາເຮັດໄປ. ດັ່ງນັ້ນແລ້ວ ຄວາມດີໃນຕົວເຮົາຈະຂະຫຍາຍຜົນອອກໄປ. ອັນນີ້ຄືຂໍ້ທີໜຶ່ງ ຄືເຮົາຕ້ອງໂຟກັສແຕ່ຈຸດດີໃນຕົວບຸກຄົນ, ສະຖານະການ ແລະ ຕົວເຮົາເອງ, ສຳຄັນຕົວເຮົາເອງນຳ. ຖ້າເຮົາເຫັນຄວາມດີໃນຕົວເຮົາເອງນີ້ນະ ເປັນເລື່ອງຍາກເລີຍ. ດັ່ງນັ້ນແລ້ວ ເລີ່ມຈາກການເຫັນຂໍ້ດີຂອງແຕ່ລະຄົນ, ເຫັນຂໍ້ ແລ້ວເວົ້າເຖິງ, ພໍເວົ້າເຖິງປັບ ຄົນອື່ນເຂົາຈະເລີ່ມເຫັນຂໍ້ດີໃນຕົວເຂົາ ແລ້ວເຂົາຈະຂະຫຍາຍມັນອອກມາເໝືອນກັບທີ່ເຮົາເຫັນ. ດັ່ງນັ້ນແຫຼະ ໜ້າທີ່ຂອງເຮົາຄືການສະທ້ອນຄວາມດີຂອງຄົນອື່ນອອກມາໃຫ້ເຂົາໄດ້ເຫັນ, ໃຫ້ຄົນອື່ນໄດ້ເຫັນນຳກັນ ເພື່ອທີ່ຈະຄວາມດີເຫຼົ່ານັ້ນຈະຂະຫຍາຍກະຈາຍອອກໄປ. ໂອເຄ ຂໍ້ສອງ ຂໍ້ສອງຄືເຮົາຕ້ອງມີຈຸດຢືນ. ຖ້າເຮົາບໍ່ມີຈຸດຢືນນີ້ນະ ເຮົາໄປມອບອຳນາດໃນການກຳນົດວິຖີຊີວິດໃຫ້ກັບສິ່ງພາຍນອກ ສະແດງວ່າເຮົາຕ້ອງລໍໃຫ້ຄົນພວກນັ້ນມັນດີກ່ອນ ເຮົາຈຶ່ງດີ ແມ່ນບໍ່ລະ? ອັນແລ້ວເຮົາບໍ່ເອນອຽງ ເຮົາຕ້ອງມີຈຸດຢືນວ່າເຮົາຕ້ອງເປັນແສງສະຫວ່າງໃຫ້ກັບຄົນອື່ນ. ເຮົາຈະເປັນສິ່ງທີ່ດີທີ່ສຸດໃນສະຖານະການ ໃນສະພາບແວດລ້ອມເຫຼົ່ານັ້ນ. ຖາມວ່າໃນສະພາບແວດລ້ອມນັ້ນມີຄົນດີບໍ່? ມີ. ຖ້າຫາບໍ່ເຫັນ ເຮົາຄວນທີ່ຈະເປັນຄົນຄົນນັ້ນ ແມ່ນບໍ່ລະ? ຖາມວ່າສະຖານະການດີໆເກີດຂຶ້ນ ມີບໍ່ໃນທີ່ທີ່ເຮົາຢູ່? ຖ້າຫາບໍ່ເຫັນ ຈົ່ງເປັນຄົນສ້າງມັນຂຶ້ນມາ. ດັ່ງນັ້ນແລ້ວ ເຮົາຕ້ອງເປັນຄົນທີ່ມີຈຸດຢືນວ່າເຮົາຈະເປັນຄົນແບບໃດ. ຖ້າໃນສະພາບແວດລ້ອມທີ່ເຂົາເຕັມໄປດ້ວຍການອະບາຍະມຸກ, ກິນເຫຼົ້າ, ມັກຫຼິ້ນມັກທ່ຽວ, ມີແຕ່ເລື່ອງໄຮ້ສາລະຕ່າງໆ, ແຕ່ວ່າເຮົາສາມາດທີ່ຈະເປັນຄົນໜຶ່ງທີ່ສວນທາງຈາກສິ່ງເຫຼົ່ານັ້ນ. ຄືເຮົາມີຈຸດຢືນວ່າ ໂອເຄ ເຮົາຈະເລືອກທີ່ຈະເປັນຄົນແບບນີ້. ຮູ້ບໍ່ວ່າເຮົາ ຈຸດກຳເນີດ ຕົ້ນກຳເນີດເຮົາມາຈາກໃສ ເຮົາເປັນໃຜໃນອະດີດນີ້ບໍ່ສຳຄັນເລີຍ. ທີ່ສຳຄັນຄືເຮົາຢາກຈະເປັນໃຜໃນອະນາຄົດ, ເຮົາຢາກເປັນໃຜໃນອະນາຄົດ, ເຮົາເລືອກທີ່ຈະວາງຕົວແບບນັ້ນໃນປັດຈຸບັນ ແລ້ວພັດທະນາຕົວເອງໄປໃຫ້ເປັນຄົນຄົນນັ້ນໃນອະນາຄົດ. ອັນນີ້ສຳຄັນເລີຍ. ຖ້າເຮົາບອກວ່າເຮົາເປັນຄົນຄົນໜຶ່ງທີ່ເປັນຄົນດີພໍ ເປັນຄົນຄົນໜຶ່ງທີ່ຮັກໃນການພັດທະນາຕົວເອງ ເຮົາຈະບໍ່ຫວັ່ນໄຫວຕໍ່ໄອ້ສະພາບແວດລ້ອມສິ່ງເຫຼົ່ານັ້ນ. ຖ້າເຮົາບໍ່ຫວັ່ນໄຫວ ຖ້າຊວນສອງສາມຄັ້ງເຮົາບໍ່ໄປ ເຂົາກໍຍອມຮັບ ເຂົາບໍ່ໄດ້ມາຄຸກຄີຫຍັງເກີນໄປ. ຖ້າເຮົາຮັກການພັດທະນາຕົວເອງ ເຮົາກໍພັດທະນາຕົວເອງ ພະຍາຍາມຂະຫຍາຍສິ່ງ ປ່ຽນເຮົາໃຫ້ເປັນເຮົາທີ່ດີຂຶ້ນ ໃຫ້ເຂົາເຫັນຄວາມຊັດເຈນໃນເປັນຕົວເຮົາ. ຮັກສາຈຸດຢືນຂອງເຮົາວ່າເຮົາເປັນຄົນແບບໃດ ເຮົາເລືອກທີ່ຈະເປັນຄົນແບບໃດ. ເຮົາອາດຈະບໍ່ຮູ້ດອກວ່າເຮົາ ເໝືອນກັບວ່າເຮົາເກີດມາແລ້ວ ເໝືອນກັບວ່າເຮົາບໍ່ໄດ້ເລືອກ. ຈິງໆແລ້ວເຮົາເລືອກ ເຮົາບໍ່ຮູ້. ແຕ່ຕອນນີ້ເຮົາຮູ້ແລ້ວ ເຮົາຄວນທີ່ຈະກຳນົດວ່າເຮົາຈະເປັນແບບໃດໃນອະນາຄົດ ເປັນຄົນແບບໃດ. ອັນແລ້ວຂໍ້ສອງຄືຕ້ອງມີຈຸດຢືນໃນການໃຊ້ຊີວິດໃນສະພາບແວດລ້ອມແບບນັ້ນ. ຢ່າຫວັ່ນໄຫວ ຢ່າໄປໂທດສິ່ງເຫຼົ່ານັ້ນ. ເຮົາຕ້ອງໝັ້ນໃຈວ່າເຮົາຕ້ອງເປັນເຮົາ. ຂໍ້ສາມ ເຮົາຕ້ອງມີຄວາມສະເໝີຕົ້ນສະເໝີປາຍໃນການໃຊ້ຊີວິດຂອງເຮົາ. ບໍ່ແມ່ນວ່າ ເຮີ້ຍ ໄອ້ພວກນີ້ເຂົາເປັນຄົນສັບເພເຫລະ ເຂົາເປັນແບບນັ້ນ. ແຕ່ວ່າເຮົາບອກວ່າເຮົາເປັນຄົນມັກພັດທະນາຕົວເອງ ແຕ່ວ່າເຮົາພັດທະນາຕົວເອງໄດ້ວັນໜຶ່ງສອງວັນ ເໝືອນກັບການປະຊົດຄົນອື່ນເທົ່ານັ້ນ ແລະ ເຮົາບໍ່ສະເໝີຕົ້ນສະເໝີປາຍ ເຮົາກໍໄປຫວັ່ນໄຫວ ເຮົາກໍໄປເຮັດນັ້ນເຮັດນີ້ແບບເຮົາບໍ່ມີຈຸດຢືນຫັ້ນນະ ອັນນັ້ນກໍບໍ່ໄດ້. ດັ່ງນັ້ນແລ້ວ ເຮົາບອກວ່າເຮົາເປັນແບບໃດ ເຮົາຕ້ອງມີຄວາມສະເໝີຕົ້ນສະເໝີປາຍ ເຮົາຕ້ອງມີວິໄນ. ວິໄນນີ້ສຳຄັນເລີຍ. ວິໄນນີ້ ຄືຈິມ ໂຣນນີ້ບອກຊັດເຈນເລີຍ. ຈິມ ໂຣນ ຖ້າໃຜບໍ່ຮູ້ຈັກຈິມ ໂຣນ ກະເຂົາເປັນນັກເວົ້າສ້າງແຮງບັນດານໃຈ ນັກສອນຄວາມສຳເລັດລະດັບໂລກເລີຍ ເປັນອາຈານຂອງແອນໂທນີ ໂຣບິນ. ຖ້າໃຜມັກສາຍໃນການສຶກສາພັດທະນາຕົນເອງ ໜ້າຈະຮູ້ motivational speaker ລະດັບທັອບຂອງໂລກຢູ່ຕອນນີ້ ແອນໂທນີ ໂຣບິນ ທີ່ເຂົາສອນຄົນທົ່ວໂລກເລີຍ. ນັ້ນແຫຼະ ຈິມ ໂຣນຄືອາຈານຂອງເຂົາ. ຈິມ ໂຣນບອກວ່າແຮງບັນດານໃຈນີ້ນະ ມັນມີໄຟແຄ່ຊົ່ວຄາວເທົ່ານັ້ນ. ມັນສາມາດເຮັດໃຫ້ເຮົາຢາກເລີ່ມຕົ້ນເຮັດຫຍັງຈັກຢ່າງ ມັນຮຶກເຫີມ. ແຕ່ວ່າວິໄນຕ່າງຫາກທີ່ເຮັດໃຫ້ເຮົາໄປເຖິງເປົ້າໝາຍເຫຼົ່ານັ້ນ ໄປເຖິງຝັນເຫຼົ່ານັ້ນ. ດັ່ງນັ້ນ ວິໄນໝາຍເຖິງຫຍັງ? ວິໄນໝາຍເຖິງການລົງມືທຳສະເໝີຕົ້ນສະເໝີປາຍ ເຖິງວ່າເຮົາຈະຮູ້ສຶກຢາກເຮັດ ຫຼື ບໍ່ຢາກເຮັດ ກໍຕາມ ເຮົາຕ້ອງເຮັດສະເໝີຕົ້ນສະເໝີປາຍ. ເພື່ອຫຍັງ? ເພື່ອຮັກສາຈຸດຢືນ ເພື່ອຮັກສາໄລຍະການເດີນທາງຂອງເຮົາ ເພື່ອຮັກສາການທີ່ຈະເປັນຕົວຂອງຕົວເຮົາທີ່ດີຂຶ້ນ. ອັນນີ້ສຳຄັນເລີຍ ຮັກສາຄວາມຢືດຫຍຸ່ນໃນຕົວເຮົາ. ວິໄນຈະເຮັດໃຫ້ເຮົາໄປເຖິງເປົ້າໝາຍ. ອັນນີ້ສຳຄັນເລີຍ. ດັ່ງນັ້ນແລ້ວ ຖ້າເຮົາມີສາມຂໍ້ນີ້ຢູ່ໃນສະພາບແວດລ້ອມນະ, ບໍ່ວ່າສະພາບແວດລ້ອມນັ້ນຈະດີຫຼືບໍ່ດີກໍຕາມ, ສະພາບແວດລ້ອມນັ້ນບໍ່ສາມາດທີ່ຈະທຳລາຍເຮົາໄດ້ ແລະ ເຮົາເອງນັ້ນແຫຼະທີ່ຈະເປັນຄົນທີ່ສາມາດເປັນແສງສະຫວ່າງດວງນ້ອຍໆ ແລະ ມັນຈະຂະຫຍາຍໃຫຍ່ຂຶ້ນ ໃຫຍ່ຂຶ້ນ ແລະ ມັນຈະແຜ່ເຊື້ອແສງສະຫວ່າງເຫຼົ່ານີ້ໄປໃຫ້ຄົນອື່ນ ຄົນອື່ນ ຄົນອື່ນໄປເລື້ອຍໆ ແລະ ເຮົາເອງຈະເປັນແສງສະຫວ່າງໃນການປ່ຽນສະພາບແວດລ້ອມທີ່ເໝືອນຈະບໍ່ຄ່ອຍດີປານໃດ ໃຫ້ເປັນສະພາບແວດລ້ອມທີ່ດີຂຶ້ນ. ເຮົາຕ້ອງເຊື່ອໝັ້ນແບບນີ້ ເຮົາບໍ່ແມ່ນເຫຍື່ອ. ດັ່ງນັ້ນແລ້ວ ຢ່າຕົກເປັນເຫຍື່ອ ຢ່າຕົກເປັນເຫຍື່ອໃນການໃຊ້ຊີວິດ. ຖ້າເຮົາຕົກເປັນເຫຍື່ອ ຖືວ່າເຮົາຈະໂທດໂລກພາຍນອກຕະຫຼອດ, ເຮົາຈະບໍ່ໄດ້ປ່ຽນແປງຕົວເອງ. ນັ້ນແລ້ວ ເຮົາບໍ່ແມ່ນເຫຍື່ອ, ເຮົາເປັນຄົນທີ່ມີອິດສະຫຼະ ທີ່ຈະເລືອກເປັນ, ທີ່ຈະເລືອກຄິດ, ທີ່ຈະເລືອກມີຄວາມສຸກແບບໃດ. ຢ່າເອົາຄວາມສຸກໄປຝາກໄວ້ກັບສະພາບແວດລ້ອມ. ເພາະວ່າຫຍັງ? ເພາະວ່າເຮົາຈະເປັນຄົນທີ່ມີຄວາມສຸກໜ້ອຍທີ່ສຸດໃນໂລກ. ຖ້າຈະເປັນຄົນໜຶ່ງທີ່ມີຄວາມສຸກທີ່ສຸດໃນໂລກ, ຂ້ອຍເຊື່ອວ່າທຸກຄົນຢາກມີຄວາມສຸກ, ຕໍ່ໃຫ້ລົງທຶນຫາເງິນຫາຄຳ ຫາຊັບສົມບັດມາສະສົມອັນໃດກໍຕາມ, ແຕ່ສຸດທ້າຍແລ້ວເຮົາຕ້ອງການຄວາມສຸກ. ດັ່ງນັ້ນແລ້ວ ຄວາມສຸກບໍ່ຈຳເປັນທີ່ຈະໄປຝາກໄວ້ກັບໂລກພາຍນອກຫຼາຍເກີນໄປ. ເຮົາຄວນທີ່ຈະຝາກໄວ້ກັບໂລກພາຍໃນ ແລະ ວິທີການດຳເນີນຊີວິດຂອງເຮົາທີ່ຖືກຕ້ອງ ແມ່ນບໍ່ລະ? ນັ້ນແລ້ວ ຂໍທວນອີກທີໜຶ່ງໃນເຄັດລັບສາມປະການທີ່ຈະເຮັດໃຫ້ເຮົາສາມາດເອົາຊະນະສະພາບແວດລ້ອມທີ່ບໍ່ດີໄປໄດ້ ຄື ໜຶ່ງ ເຮົາຕ້ອງໂຟກັສແຕ່ສິ່ງທີ່ດີໆທັງນັ້ນ, ບໍ່ວ່າແຕ່ໃນຕົວເຮົາເອງ, ຕໍ່ບຸກຄົນອື່ນ ແລະ ໃນສະຖານະການຕ່າງໆທີ່ເກີດຂຶ້ນໃນທີ່ທີ່ເຮົາຢູ່. ສອງ ເຮົາຕ້ອງມີຈຸດຢືນໃນການໃຊ້ຊີວິດຂອງເຮົາ, ມີຈຸດຢືນໃນການທີ່ວ່າເຮົາຈະເປັນຄົນແບບໃດທີ່ດີຂຶ້ນ, ດີຂຶ້ນ, ດີຂຶ້ນ ແລະ ດີຂຶ້ນເລື້ອຍໆ. ສາມ ຄືການວາງຕົວສະເໝີຕົ້ນສະເໝີປາຍ. ເຮົາເຄີຍພັດທະນາຕົວເອງແບບໃດ ເຮົາກໍເຮັດແບບນັ້ນ, ເຮົາເຄີຍຝຶກຕົວເອງແບບໃດ ເຮົາເຮັດແບບນັ້ນ. ເຮົາຕ້ອງມີວິໄນໃນການໃຊ້ຊີວິດໃຫ້ຄົນອື່ນເຫັນວ່າເຮົາເປັນແບບນັ້ນຈິງ, ເຮົາເປັນຄົນແບບນັ້ນຈິງ ແລະ ຄົນອື່ນຈະເຄົາລົບເຮົາ ແລະ ບໍ່ສາມາດທີ່ຈະມາກ້າວກ່າຍ ແລະ ແຜ່ເຊື້ອລົບໆມາສູ່ໂຕເຮົາ. ບໍ່ແມ່ນວ່າແຄ່ເອົາຊະນະສະຖານະການຢ່າງດຽວ, ເຮົາຈະໄດ້ຮັບການຍອມຮັບ ແລະ ໄດ້ຮັບການເຄົາລົບຈາກຄົນເຫຼົ່ານັ້ນ ແລະ ສາມາດທີ່ຈະປ່ຽນຊີວິດຄົນເຫຼົ່ານັ້ນໄດ້. ອັນນີ້ສຳຄັນ ຖ້າເຮົາແນ່ວແນ່ ເພາະວ່າເຮົາສາມາດປ່ຽນຄົນອື່ນໄດ້ ແມ່ນບໍ່ລະ? ດັ່ງນັ້ນແລ້ວ ຕໍ່ໃຫ້ຄວາມມືດມືດປານໃດກໍຕາມ, ຖ້າມີແສງໄຟໂຜ່ຂຶ້ນມາ, ຄົນຍ່ອມມອງເຫັນ. ໃນເມື່ອແສງໄຟເຫຼົ່ານັ້ນມັນໃຫຍ່ຂຶ້ນເລື້ອຍໆ ແລະ ມັນຖືກຈູດ ຈູດ ຈູດ ຈູດໄປຫຼາຍໆຈຸດ, ແສງສະຫວ່າງມັນຈະເພີ່ມຂຶ້ນ ເພີ່ມຂຶ້ນ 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 ແລະ ເຮົາສາມາດທີ່ຈະເປັນຄົນຄົນນັ້ນ. ຖ້າບໍ່ມີຄົນດີເລີຍໃນໝ່ອງທີ່ເຈົ້າຢູ່, ຈົ່ງເປັນຄົນຄົນນັ້ນ. ຖ້າບໍ່ມີສະຖານະການດີໆເກີດຂຶ້ນເລີຍ, ຈົ່ງເປັນຄົນທີ່ສ້າງສະຖານະການເຫຼົ່ານັ້ນຂຶ້ນມາ. ຫວັງວ່າຄວາມຄິດນີ້ ແລະ ຄລິບນີ້ມັນຈະເປັນປະໂຫຍດ ຫຼືວ່າເປັນຂໍ້ຄິດດີໆແກ່ພີ່ນ້ອງຊາວເຟສບຸກຂອງເຮົາເນາະ. ສຸດທ້າຍກໍຂໍອວຍພອນໃຫ້ໝູ່ເພື່ອນອ້າຍເອື້ອຍນ້ອງທັງຫຼາຍ ຈົ່ງມີສຸຂະພາບແຂງແຮງ ແລະ ມີຄວາມສຸກ ຄວາມສຸກກັນຫຼາຍໆໃນການໃຊ້ຊີວິດ. ສະບາຍດີ. ແພງ ສົມພັນ ປ່ຽນມືຖືໃຫ້ເປັນຫ້ອງຮຽນ. ບາຍ.